Go to ຫຼວງພະບາງ. ທຣິບນີ້ເຮົາກໍຊິພາທຸກຄົນໄປທ່ຽວຫຼວງພະບາງເນາະ. ຄລິບນີ້ເຮົາໄດ້ຖ່າຍໄວ້ດົນແລ້ວ ແຕ່ວ່າບໍ່ມີໂອກາດໄດ້ຕັດໄດ້ລົງຄລິບເນາະ. ແລ້ວກໍຄລິບນີ້ ມື້ນີ້ມີໂອກາດມີເວລາວ່າງ ກໍເລີຍຊິພາທຸກຄົນໄປທ່ຽວນຳກັນ. ອັນນີ້ເຮົາເລີ່ມຈາກໃຈກາງເມືອງເລີຍ ເທິງພະທາດພູສີເນາະ, ພາເມຍຂຶ້ນໄປປ່ອຍນົກ ແລ້ວກໍໄປຖ່າຍຮູບຊົມວິວກ່ອນເນາະ. ໃຈກາງເມືອງນະຄອນຫຼວງພະບາງກໍຄືງາມແຮງເນາະ. ຫຼັງຈາກນັ້ນເຮົາກໍພາເມຍປ່ຽນຊຸດ ເພື່ອທີ່ຈະໄປຕາດກວາງຊີເນາະ. ຜູ້ໃດທີ່ໄປຫຼວງພະບາງແລ້ວໄປບໍ່ຮອດຕາດກວາງຊີ ກໍຄືໄປບໍ່ຮອດຫຼວງພະບາງ ວ່າຊັ້ນເພິ່ນວ່າ. ອັນນີ້ກໍຄືຢູ່ລະຫວ່າງທາງທີ່ຈະພາເມຍເພິ່ນຍ່າງຂຶ້ນໄປຕາດເນາະ ແລ້ວກໍມາເບິ່ງ ທ່ຽວເບິ່ງສັດພ້ອມເນາະ, ມີໂຕສັດ ມີໂຕອື່ນໆເນາະ. ອັນນີ້ກໍຄືເປັນໂຕໝີ ໝີດຳ ໃຫຍ່ທັງສາມໂຕເລີຍ. ວັນນີ້ເຮົາກໍຂຶ້ນໄປ ຂຶ້ນໄປເລື້ອຍໆ ຈົນກວ່າຮອດຕາດ. ມາຮອດຈຸດນີ້ກໍຄືວ້າວແຮງ ຄືຮູບ ຄືວິດີໂອ ຄືແນະນຳໄປເລີຍເນາະ. ບັນຍາກາດໂຄດດີ ລົມເຢັນສະບາຍເນາະ, ນ້ຳຂຽວໃສມໍລະກົດ. ຫຼັງຈາກນັ້ນເຮົາກະຊິ່ງສາມລໍ້ກັນໄປຕໍ່ທີ່ຕາດ ອີກຕາດໜຶ່ງທີ່ມີຊື່ວ່າຕາດແຊເນາະ, ກໍຄືຢູ່ລະຫວ່າງທາງທີ່ເຮົາຈະເດີນທາງຂຶ້ນລົດ ສະຖານີລົດໄຟຫັ້ນແຫຼະ. ແລ້ວກໍໄດ້ຂີ່ເຮືອໄປ, ລຸງເພິ່ນກໍພາເຮົາຊິ່ງເຮືອໄປເລີຍແຫຼະເນາະ. ທາງນີ້ໄດ້ຂີ່ເຮືອປະມານ 10 ນາທີເນາະ, 10 ປາຍນາທີນີ້ແຫຼະ. ກໍຄືມັນບໍ່ມີເສັ້ນທາງລົດໄປ, ເຮົາໄດ້ນັ່ງຂີ່ເຮືອໄປ, ກໍເປັນບັນຍາກາດ ເປັນຟີລອີກອັນໜຶ່ງທີ່ດີຄືກັນເນາະ. ເຮົາໄດ້ນັ່ງເຮືອເບິ່ງຊົມທຳມະຊາດໄປພ້ອມ. ຫຼັງຈາກນັ້ນຮອດຈຸດຝັ່ງແລ້ວ ເຮົາກໍໄດ້ຍ່າງຂຶ້ນໄປຕໍ່ປະມານ 5 ນາທີເນາະ ຫຼືວ່າປະມານ 400-500 ແມັດນີ້ແຫຼະ ກ່ອນທີ່ຈະຮອດຕາດນັ້ນນະ. ກ່ອນອື່ນໝົດເຮົາກໍຕ້ອງໄປຊື້ປີ້ກ່ອນເນາະ, ຄົນໜຶ່ງ 10,000 ກີບ. ຊື້ປີ້ແລ້ວຂ້ອຍກໍແລ່ນໂລດແຫຼະເນາະ, ເພາະໃຈຕື່ນເຕັ້ນແຮງຢາກເຫັນຕາດເນາະ, ແລ່ນເຂົ້າໄປເລີຍ. ໂອ້ ເຫັນແລ້ວແວບໆ ປ້າ ຟັງສຽງກັນ ເປັນຊະນິດ. ເບິ່ງຕາດນີ້ກໍຄືໂຄດງາມແຮງເລີຍເນາະ, ເປັນແບບທຳມະຊາດ ມີຕົ້ນໄມ້ອອກໄປ ແລ້ວກໍມີນ້ຳໄຫຼໄປທົ່ວເລີຍເນາະ, ກໍຄືເປັນບໍລິເວນກວ້າງເລີຍນະ, ເປັນຄືແບບນ້ຳຖ້ວມ ບໍ່ແມ່ນນ້ຳຖ້ວມເນາະ, ອາດຈະເປັນແບບນ້ຳໄຫຼໄປທົ່ວ ເປັນທຳມະຊາດຫັ້ນແຫຼະ, ຄືແບບມີຄົນເຮັດຂຶ້ນມາຫັ້ນນີ້ແຫຼະເນາະ. ແລ້ວກໍນ້ຳໃສໂຄດ ອາກາດເຢັນໂຄດດີເລີຍ, ເບິ່ງຂຶ້ນໄປທາງເທິງກໍຄືເປັນຊັ້ນ ເປັນຊັ້ນ ເປັນນ້ຳຂາວໆໃສໆໄປນີ້, ອາກາດໂຄດດີເລີຍເນາະ. ເບິ່ງວິວແລ້ວໂຄດງາມແຮງເລີຍ. ຜູ້ໃດທີ່ໄປຫຼວງພະບາງແລ້ວບໍ່ຮູ້ຈັກຕາດນີ້ເນາະ, ຜູ້ໃດທີ່ຢາກໄປກໍແນະນຳ. ມັນມີເສັ້ນທາງທີ່ຢູ່ກົງຂ້າມລະຫວ່າງທາງແຍກທີ່ຈະຂຶ້ນໄປສະຖານີລົດໄຟເນາະ. ກ່ອນທີ່ເຮົາຈະໄປຂຶ້ນລົດໄຟ ມີເວລາສັກ 2 ຊົ່ວໂມງ ເຮົາກໍແວ່ມາທ່ຽວຕາດນີ້ໄດ້ເນາະ, ເອີ້ນວ່າຕາດແຊເນາະ. ແລ້ວກໍແນະນຳໃຫ້ມາຊ່ວງເດືອນ 6 ເດືອນ 7 ເນາະ, ມັນຈຶ່ງຈະມີນ້ຳໄຫຼອອກມາເຕັມແບບນີ້ນະ, ໄປຊ່ວງໜ້າຝົນເນາະ. ແຕ່ວ່າບໍ່ຕ້ອງໄປຊ່ວງຝົນຕົກເດ້, ຝົນຕົກໜັກມັນກະ ນ້ຳມັນກໍຈະປ່ຽນສີ. ສະນັ້ນໃຫ້ແນະນຳໃຫ້ມາຊ່ວງໜ້າຝົນ, ແລ້ວກໍບໍ່ຕ້ອງໄປຊ່ວງແລ້ງອີກເນາະ, ເພາະວ່າຊ່ວງແລ້ງເຂົາເຈົ້າວ່ານ້ຳມັນຈະແຫ້ງ, ມັນຈະບໍ່ມີນ້ຳໄຫຼອອກມາແບບນີ້. ສະນັ້ນເຮົາຈະເຫັນແບບແຫ້ງໄປໝົດແລ້ວ ມັນຈະບໍ່ງາມ. ຂ້ອຍອົດໃຈບໍ່ໄຫວເນາະ, ຄືຢາກລົງຫຼິ້ນນ້ຳແຮງ ແລ້ວກໍລົງໄປ, ຄືນ້ຳນີ້ໂຄດເຢັນເລີຍ. ນ້ຳນີ້ແບບເຢັນສະບາຍເນາະ. ເຈີກັນທຣິບໜ້າທີ່ວັງວຽງ.